ບິ່ງອີ່ຫຍັງວະ? ມຶງເບິ່ງອີ່ຫຍັງສຽງດັງແທ້ສ່ຽວ? ເຂົາກິນຊອຍຈຸ ບ່າວທ້າວ ຢາກກິນນະ? ກໍຢາກຢູ່ຕິ? ຮະ? ຢາກ ຢາກກໍໄປ ໄປ ໄປ ຖ່າຍມືຢູ່ເດີ. ສະບາຍດີຊາວຢູທູບ ພໍແຕ່ວ່າຢາກກິນນະກໍອອກມາເລີຍເນາະ ໝູນີ້ກໍໄດ້. ຕອນນີ້ເຮົາກໍມາຮອດຕູບບ່າວແຂກ ມາລອງກິນເບິ່ງຄັ້ງແລກ ໃຊ້ມືເນາະ ຂໍອະນຸຍາດໃຊ້ມືຈ້ະ ລອງເບິ່ງຊິເປັນຈັ່ງໃດ. ຂ້ອຍບໍ່ຢາກປານໃດດອກສຳລັບມື້ນີ້ນະ ແຕ່ໝູລາວຢາກຫັ້ນນະ. ບໍ່ແມ່ນລະ ບໍ່ແມ່ນລະ ເບິ່ງບັນຍາກາດ ເດີນຜ່ານໝູມາ. ໂອ້ຍ ໂອ້ຍ ເປັນຈັ່ງໃດ? ຊີ້ນມັນຈະຫວານ ສົດອີ່ຫຼີຊີ້ນ. ໃນຈານສັ່ງມາຊຸດໜຶ່ງມັນຈະມີຊີ້ນງົວ ມີຕັບ ແລ້ວກະນີ້ເພິ່ນເອີ້ນຫຍັງວ່າ 3000 ກີບ. ແຊບຢູ່ ເພາະວ່າຄວາມສົດຂອງເນື້ອນະ ມັນຈະເຮັດໃຫ້ລົດຊາດດີ. ສັ່ງມາສອງຊຸດເນາະ ຕອນນີ້ເຂົາເຈົ້າກຳລັງຈະສັ່ງເພີ່ມອີກສາມຊຸດ ກິນໃຫ້ມັນຈຸກໄປເລີຍ. ສົມກັບໝູຍ່າງ. ເສຍດາຍເຂົາເຈົ້າບໍ່ໃຫ້ໝາກເຜັດເດີ້ ມີບໍ່ໝາກເຜັດ? ບໍ່ມີເນາະ. ຜັກມັນຈະເຂົ້າດີກວ່າຜັກສະຫຼັດຫັ້ນ. າຍໄປກາຍມາກໍລອງມາຊິມເບິ່ງເດີ ຖືວ່າລົດຊາດດີພໍສົມຄວນ. ເນື້ອສົດແລ້ວກະແຈ່ວ.